ສະລັອດ ເທເຄຍຊາ ບໍ່ມີຊື່ 21 ແຂ້ງ ລຸຍຢູຟາແຊມປຽນລີກ ເກມພົບກັບກາຕາລາສະລາຍ. ອາເນີ ສະລັອດ ກຸນຊືລິເວີພູລ ສ້າງເຊີໄພ ປະກາດລາຍຊື່ 21 ນັກເຕະບຸກເຢືອນກາຕາລາສະລາຍ ເສິກຢູຟາແຊມປຽນລີກນັດທີ 2 ຄືນນີ້ ໂດຍຫັນຊື່ເຟເດຣິໂກ ເຄຍຊາ ອອກຈາກທີມ. ແມ້ແນວລຸກອີຕາລີຈະຟີດຟອມລົງສະໜາມ ແລະ ເຮັດຜົນງານໂດດເດັ່ນກ່ອນໜ້ານີ້. ອາເນີ ສະລັອດ ກຸນຊືລິເວີພູລ ສ້າງຄວາມຫງຸດຫງິດໃຫ້ກັບແຟນບອນເຕັມເປົ້າ ຫຼັງປະກາດລາຍຊື່ 21 ນັກເຕະບຸກອອກໄປເຢືອນກາຕາລັນສະລາຍ ໃນຖ້ວຍຢູຟາແຊມປຽນລີກວັນອັງຄານນີ້ ໂດຍຫັນເຟເດຣິໂກ ເຄຍຊາ ມີສິດຟາດແຂ້ງອອກຈາກທີມ. ສະລັອດໄດ້ໃຫ້ຫົງແດງມີຄິວພາທີມອອກໄປຕໍ່ກອນກັບກາລາຕາສະລາຍ ໃນການລົງຫຼິ້ນຢູຟາແຊມປຽນລີກຮອບລີກເຟສນັດທີ 2 ໂດຍເກມແລກລິເວີພູລເຝົ້າບ້ານເຊືອນຊະນະອາດເລຕິໂກ ມາດຣິດ ໄດ້ແບບຫງູດຫວີດ 3 ປະຕູຕໍ່ 2 ຈາກປະຕູໄຊຊ່ວງທົດເວລາບາດເຈັບຂອງເວີຈິວ ຟານໄດ. ສຳລັບເກມບຸກອອກໄປເຢືອນທີມແຊມລີກເຕີກ ມີການຄາດໝາຍວ່າສະລັອດຈະເລືອກໃຊ້ບໍລິການເຄຍຊາລົງຫຼິ້ນເປັນຕົວຈິງ ເນື່ອງຈາກດາວເຕະຊາວອີຕາລີ ມີຜົນງານທີ່ດີໃນສອງເກມທີ່ຜ່ານມາ, ທັງຈັດແອັດຊິດພາທີມຊະນະເຊົາແທມຕັນ 2 ປະຕູຕໍ່ 1 ໃນເກມຄາຣາບາວຄັບຮອບ 3 ແລະ ລົງຫຼິ້ນເປັນຕົວສຳຮອງໃນເກມພຣີເມຍລີກນັດແພ້ຄຣິສຕັນ ພາເລສ 2 ປະຕູຕໍ່ 1 ໂດຍເຂົາຍິງປະຕູຕີສະເໝີໃຫ້ທີມໄດ້ ແລະ ທີ່ສຳຄັນ ອະດີດດາວເຕະທີມຢູເວັນຕຸສລົງຊ້ອມກັບທີມຕາມປົກກະຕິເມື່ອວັນຈັນທີ 29 ກັນຍາຍົນ. ແຖມແມ້ເກມແລກທີດຽວເຂົາກໍຈະໂດນກາຊື່ຖິ້ມໃນການລົງຫຼິ້ນຖ້ວຍໃຫຍ່. ແຕ່ຫຼັງຈາກລິເວີພູລເສຍໂຈວານນີ ເລໂອນີ ກອງຫຼັງຮ່ວມຊາດທີ່ເອັນໄຂວ້ໜ້າສີກຂາດ ຕັ້ງແຕ່ເກມປະເດີມສະໜາມ ແລະ ຕ້ອງພັກຍາວ, ເຄຍຊາກໍຖືກໃສ່ຊື່ລົງຫຼິ້ນໃນລາຍການນີ້ແທນທັນທີ. ກະນັ້ນກໍດີເນາະ, ຈາກການປະກາດລາຍຊື່ 21 ນັກເຕະຫົງແດງຊຸດອອກໄປເຢືອນກາຕາລັນສະລາຍ, ສະລັອດເລືອກທີ່ຈະບໍ່ພາເຄຍຊາບິນໄປກັບທີມດ້ວຍ. ລາຍຊື່ນັກເຕະທີ່ຖືກສົ່ງໄປຫຼິ້ນໃນຄືນນີ້. ຕຳແໜ່ງຜູ້ຮັກສາປະຕູເນາະ, ຄົນແລກເປັນອາລິຊົງ ເບັກເກີ, ຄົນທີສອງ ຈໍຈີ ມາມາດາຊວິລີ ແລະ ເຟຣດດີ ວູດແມນ. ສ່ວນກອງຫຼັງມີ ເວີຈິວ ຟານໄດ, ອີບຣາຮິມາ ໂກນາເຕ, ໂຈ ໂກເມດ, ຄອນເນີ ແບດລີ, ມິລອດ ເຄີເຄດ, ແອນດຣູ ໂຣເບີດສັນ ແລະ ເຈເຣມີ ພິມປົງ. ສ່ວນກອງກາງມີ ໄລອັນ ຄຣາເຟນເບີກ, ໂດມິນິກ ໂຊບອສລາຍ, ຟລໍຣຽນ ວຽດ, ອາເລັກຊິດ ແມັກອາລິສເຕີ, ເຄີຕິສ ໂຈນ, ວາຕາລຸ ເອນໂດ. ກອງໜ້ານຳມາໂດຍ ໂມຮາເມັດ ຊາລາ, ອາເລັກຊານເດີ ອີຊາກ, ອູໂກ ເອເກຕິເກ, ໂຄດີ ກັກໂປ ແລະ ເລໂອ ເອັນກູໂມຮາ.